ເອົາ ທັກທາຍສະບາຍດີຍາມເຊົ້າໝົດສູ່ຜູ້ສູ່ຄົນ. ມື້ນີ້ພໍ່ບ້ານກໍບໍ່ໄດ້ໄປຮອດໄປຮອນ ບໍ່ໄດ້ຊອດທີ່ຊອດທີ່ແລ້ວ ມື້ນີ້ບໍ່ໄດ້ຫຼົງທາງ. ປົກເຂົ້າ ຫວີເຂົ້າກ່ອນ ເຖິງເວລາປົກເຂົ້າລະ. ເຂົ້າພໍ່ບ້ານງາມບໍ່ພີ່ນ້ອງ? ບໍ່ໄດ້ດຸບໍ່ໄດ້ໝັ່ນເດ້ ຄົນຂີ້ຄ້ານ ແຕ່ວ່າເປັນຜູ້ເຮັດໃຫ້ກໍໄດ້ເຮັດເອງນະ. ມາເບິ່ງແມ່ພີ່ນ້ອງ ເຂົ້ານະ ໜຶ້ງຫຼາຍໆ ເຂົ້າກະນ້ອງສາວໃຫ້ຢູ່ເມືອງຊະນະຄາມ ໄປວຽກຫວ່າງໜຶ່ງນີ້ນະ. ນ້ອງສາວນ້ອງເຂີຍເອົາໃຫ້ ມົກຂອບໃຈ. ໃສລະໄມ້ດາມ ໄປໃສລະລະ? ອ້າຍ ບໍ່ໄດ້ຢູ່ເຮືອນລະ ບໍ່ເຫັນຮອດໄມ້ດາມເລີຍນີ້. ເອົາໄປໃສລະ ໄມ້ດາມກໍໄດ້ ບໍ່ເຫັນລະພີ່ນ້ອງ. ໃສ່ບ່ວງເອົາເນາະ. ໄປໃສລະ ອັນປຸງເຂົ້າກໍບໍ່ມີລະ. ບໍ່ໄດ້ລະ ເອົາໄປກິນໃຫ້ໝົດລະ. ຊອກຫາໄມ້ດາມບໍ່ເຫັນ. ຊ້ອມນີ້ເຮັດໄມ້ດາມພີ່ນ້ອງ ຊອກຫາໄມ້ດາມບໍ່ເຫັນ. ຫວີເຂົ້າກ່ອນ. ໂອ້ຍ ບໍ່ໄດ້ ມັນແທງອັນນີ້ໝົດ ແທງບົ່ມປົງເຂົ້າໝົດລະ. ເອົາບ່ວງເຮັດດີກວ່າ ບ່ວງເຮັດແທນໄມ້ດາມ ໄມ້ດາມບໍ່ເຮັດ. ກິນເຂົ້ານຳພໍ່ບ້ານເດີ້ ພໍ່ບ້ານໜຶ້ງເຂົ້າໄວ້ຖ້າແລ້ວ. ບໍ່ໄດ້ມາບຸນທາດຫຼວງກໍໄດ້ ເຂົ້າໃໝ່ ເຂົ້າໃໝ່ຫອມໆ ພີ່ນ້ອງ. ເຂົ້າມາແຕ່ເມືອງຊະນະຄາມ ແຂວງວຽງຈັນ ຢູ່ບ້ານນາສັກ ບ້ານນ້ອງສາວຢູ່ບ້ານນາສັກ. ເພິ່ນຢາກໄດ້ເຂົ້າໄດ້ນາ ໄປຊື້ນຳເພິ່ນກໍໄດ້ ເພິ່ນມີເຂົ້າຫຼາຍ ເພິ່ນຂາຍເຂົ້າ. ໄຮ່ນາຕາກ້າເພິ່ນຫຼາຍ ແຕ່ອີ່ລຸງໄປເລີຍ ລູກຫຼານເອົາໃຫ້ ນ້ອງສາວເອົາໃຫ້. ຫອມໆ ພີ່ນ້ອງນະ ແຊບ. ຂອບມົກຂອບໃຈບຸນຄຳນຳສູ່ ນຳລູກນຳຫຼານ ນຳນ້ອງນຳນຸ່ງ ນ້ອງສາວນ້ອງເຂີຍ ຫຼານເຂີຍ ເຂົ້າໃຫ້ກິນ ແບ່ງເບົາພາລະ. ມື້ນັ້ນກໍໄປມາໜຶ້ງໃຫ້ພະນັກງານລັດ ພະນັກງານຫຼວງເພິ່ນກິນນຳຢູ່ ທັງມາທັງໜຶ້ງ ທັງເຮັດຢູ່ເຮັດກິນໃຫ້ເພິ່ນໝົດນີ້. ມາເຮືອນກໍມາເຮັດກິນພີ່ນ້ອງ ລູກເຕົ້າກໍມີ ແຕ່ວ່າພໍ່ບ້ານບໍ່ໄດ້ເປັນຄົນດຸຄົນໝັ່ນເດ້. ລູກເຕົ້າມີຢູ່ ແຕ່ເຂົາຂີ້ຄ້ານ ເຂົາບໍ່ເຮັດໃຫ້ກິນ. ດວງໃຜດວງມັນເດີ້ພີ່ນ້ອງເດີ້ ເວົ້າເລື່ອງໂຊກຊະຕາ ບຸນວາສະໜາກໍໄດ້. ຄັນບຸນວາສະໜາພາສົ່ງກໍໄດ້ກິນເຫື່ອກິນແຮງຍ້ອນ ລູກເຕົ້າກໍໄດ້ ບໍ່ໄດ້ຈົ່ມບໍ່ໄດ້ວ່າຫຍັງເດີ້ ນີ້ເດີ້ພີ່ນ້ອງ. ຄົນເຮົາມັນບໍ່ຄືກັນ ບາງຄົນກໍລ້ຽງລູກໃຫຍ່ມາກໍໄດ້ກິນເຫື່ອກິນແຮງ. ອັນໃດແຊບ ອັນໃດນົວ ເຄື່ອງນຸ່ງອັນໃດງາມໆ ເຂົາກໍຊື້ໃຫ້ພໍ່ໃຫ້ແມ່ເຂົາເນາະ ສຳລັບລູກນະ. ແຕ່ວ່າອັນນີ້ມີທັງລູກຊາຍ ລູກສາວ ລູກເຂີຍ ລູກໃພ້ ແຕ່ວ່າເຂົາກໍບໍ່ໄດ້ກິນຍ້ອນເຂົາດອກ. ເຂົາຊື້ມາເຂົາກໍເລືອກເຊື່ອງຢູ່ເຊື່ອງກິນ ລັກຢູ່ລັກກິນເຂົາ. ພຸ້ນ ເຂົາຫຼີກິນຢູ່ໃນຫ້ອງ ເຂົາບໍ່ໄດ້ກິນນຳພໍ່ດອກ ແລ້ວກໍບໍ່ເວົ້ານຳພໍ່ອີກ. ລູກເຕົ້າກໍໄດ້ ລ້ຽງໃຫຍ່ມາແລ້ວກໍລ້ຽງໃຫ້ໃຫຍ່ ແລ້ວກໍລ້ຽງໃຫ້ເຖົ້າ ລ້ຽງໃຫ້ເຖົ້າແລ້ວກໍລ້ຽງໃຫ້ຕາຍ. ລູກກໍທຸກມື້ນີ້ນະພີ່ນ້ອງ. ພໍ່ບ້ານກໍຢູ່ຜູ້ດຽວ ກໍບໍ່ແມ່ນຢູ່ຜູ້ດຽວ ກໍຢູ່ນຳລູກນຳເຕົ້າແຫຼະ ແຕ່ເຂົາບໍ່ເວົ້າບໍ່ວ່ານຳ ເຂົາບໍ່ປາກບໍ່ລົມນຳພໍ່ ເຂົາບໍ່ເອີ້ນພໍ່ ເຂົາຟັງຄວາມແມ່ເຂົາ. ແມ່ນບໍ່? ເວົ້າໃຫ້ຟັງນີ້ເດີ້ ບໍ່ແມ່ນວ່າຈົ່ມເດີ້ ວ່າທຸກຄົນຮັບຮູ້ວ່າເປັນຫຍັງພໍ່ບ້ານ ເປັນຫຍັງເຈົ້າຄືເຮັດວຽກຜູ້ດຽວທຸກມື້ ເປັນຫຍັງເຈົ້າຄືເຮັດວຽກເຮືອນວຽກຊານ. ຂ້ອຍບໍ່ໄດ້ແມ່ນຄົນດຸຄົນໝັ່ນ ຂ້ອຍບໍ່ແມ່ນຜູ້ເຮັດ ຂ້ອຍຕ້ອງກວາດເຮືອນ ຈູເຮືອນ ລ້າງຖ້ວຍລ້າງບ່ວງເນາະ ຊັກເຄື່ອງຊັກຂອງເອງ ໜຶ້ງເຂົ້າແຕ່ງຢູ່ຂອງກິນເອົາເອງ. ອັນນີ້ເວົ້າທຸກຄົນຮັບຮູ້ ຈື່ໄວ້ ບາດນີ້ຜູ້ໃດຮູ້ແລ້ວກໍໄດ້ ຢ່າຖາມວ່າເປັນຫຍັງຄືດຸຄືໝັ່ນ ບໍ່ແມ່ນຂ້ອຍດຸຂ້ອຍໝັ່ນ. ເວົ້າໝົດແລ້ວ ຢາກກິນນຳແມ່ນີ້ ເອົາຫຼາຍ ຢູ່ເຮືອນຢູ່ຊານກໍວຽກຫຼາຍພີ່ນ້ອງ. ລູກເຕົ້າຢູ່ເຮືອນເຂົາກໍຢູ່ຊື່ນີ້ແຫຼະ ເຂົາບໍ່ເຮັດຫຍັງດອກ ເຮືອນຊານເຂົາກໍບໍ່ກວາດບໍ່ຖູ ເຮັດຄືພໍ່ເຂົາດຸເຂົາໝັ່ນ. ໄປວຽກຕ່າງແຂວງມາ ໄປວຽກຕ່າງແຂວງ ໄປເຮັດວຽກພາລະກິດທາງອື່ນມາຊີ້ກະ ເຮືອນນັ້ນ ໂອ້ ເຂົາຄືປາເລົາ 3 ປີເລີຍພີ່ນ້ອງ. ຫຼາຍ ຄົນກໍ ຄັນເຮົາເວົ້າໄປກໍວ່າເຮົານີ້ມັກຈົ່ມມັກວ່າ ອັນນີ້ບໍ່ໄດ້ຈົ່ມ ຢ່າຄອມເພນວ່າມັກຈົ່ມແທ້ ມັກຈົ່ມແທ້ ບໍ່ໄດ້ຈົ່ມດອກພີ່ນ້ອງ ເລົ່າໃຫ້ຟັງ. ລູກເຕົ້າກໍມີເດ້ ມີແຕ່ເຂົາບໍ່ເຮັດ ເຂົ້າເຂົາກໍບໍ່ໜຶ້ງໃຫ້ພໍ່ກິນ ໄປໜຶ້ງກິນເອງ ເຄື່ອງເຂົາກໍບໍ່ຊັກໃຫ້ພໍ່ ແກງຢູ່ຜູ້ກິນພໍ່ກໍເຮັດເອງເບິດ ເນຍ ນ້ຳອົວນີ້ນະ ກໍບໍ່ເປັນຫຍັງ ກໍເຮັດໄປຊີ້ລະພີ່ນ້ອງ ມີແຕ່ລູກ ລູກກໍເທວະດາລ້ຽງໃຫຍ່ມາແລ້ວກໍໃສ່ ຊ່ອຍຫຍັງໄດ້. ບົມປົງເຂົ້ານີ້ກໍຍ່າຊື້ມາໃຫ້ ງອດປົງໜຶ້ງເຂົ້ານີ້ກໍຍ່າຊື້ມາໃຫ້ ແຕ່ໄຊຍະພຸ້ນແຫຼະ. ຂອບອົກຂອບໃຈນຳຍ່າຫຼາຍໆ ຢູ່ດີມີແຮງ ສັກຊຸມກຸມເຢັນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ອາຍຸວັນໂນສຸຂັງພະລັງ ສາທຸ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ. ຜູ້ໃດເຫັນຄລິບນີ້ລະແຊຕໍ່ແດ່ ລ້ຽງລູກໃຫຍ່ຂຶ້ນມາ ບໍ່ແມ່ນວ່າຊິໄດ້ດັບໄດ້ດີເດ້. ມັນຈະຄືອັນນັ້ນ ເຮົາລ້ຽງມາແຕ່ນ້ອຍໆພຸ້ນ ລ້ຽງມາຈົນໃຫຍ່ຈົນໂຕ ຈົນໄດ້ລູກໃພ້ລູກເຂີຍ ຈະໄດ້ກິນເຫື່ອກິນແຮງຫຍັງເຂົາ. ມັນບາງຄົນ ແລ້ວແຕ່ຄົນ ແລ້ວແຕ່ວາສະໜາ ບຸນວາສະໜາຂອງໃຜຂອງມັນ ທີ່ວ່າໄດ້ກິນເຫື່ອກິນແຮງລູກ. ເຫັນບໍ່ ຢູ່ໃນຄລິບ ໃນອັນນ່າ ທີວີ ໃນຫຍັງຄືກັນ. ຄັນຖ້າລູກຜູ້ດີຊິ ເຂົາກະ ລູກຜູ້ດີເຂົາກະ ພໍ່ແມ່ເຖົ້າ ແລ້ວກະລ້ຽງພໍ່ລ້ຽງແມ່ ຖືເຂົ້າຊື້ນ້ຳ ຊື້ອາຫານການກິນດີໆ ສົ່ງເສື້ອນຸ່ງດີໆມາໃຫ້ພໍ່ໃຫ້ແມ່. ອັນນີ້ແລ້ວ ຢ່າໄປຄຶດ ຄຶດຫຼາຍປວດຫົວ. ຫາກິນເອງ ກຸ້ມທ້ອງກຸ້ມປາກແລ້ວກະແລ້ວ ມີກະກິນ ບໍ່ມີກະອົດ. ບາງມື້ບໍ່ມີກິນກະກິນເຂົ້າຫຼ້າ ເຂົ້າບາຍເກືອ ຈ້ຳແຈ່ວ ພໍແລ້ວກະກິນໂລດ ແຊບ. ກິນເຂົ້າຫຼ້າຄືພໍ່ບ້ານນີ້ ເຫັນບໍ່ນີ້ ກິນເຂົ້າຫຼ້າ ບໍ່ມີແນວກັບ ມັນຄືແນວກັບມາກິນກະບໍ່ມີເງິນ. ໂອເຄ ບາຍບາຍ ຂອບອົກຂອບໃຈເດີ ຢູ່ດີມີແຮງໝົດທຸກຄົນເດີ. ໂອເຄ ບາຍບາຍ ຝາກໄວ້ເທົ່ານີ້ແຫຼະ ຝາກໄວ້ໃຫ້ຄິດເດີພີ່ນ້ອງເດີ ຝາກໄວ້ໃຫ້ຄິດ ບໍ່ໄດ້ຈົ່ມ. ແຕ່ລະຄົນລ້ຽງລູກໃຫຍ່ຂຶ້ນມາ ບາງຄົນກໍວ່າໄດ້ກິນເຫື່ອກິນແຮງເນາະ ຜູ້ເພິ່ນດວງດີ ຂາຍຂີ້ກໍລວຍ ດວງຊວຍຄືພໍ່ບ້ານນີ້ແຫຼະແມ່ນ ລ້ຽງລູກໃຫຍ່ມາບໍ່ໄດ້ກິນເຫື່ອກິນແຮງ ເພິ່ງພາອາໄສຫຍັງບໍ່ໄດ້ເນາະ. ໂອເຄ ບາຍບາຍ.